ໃໝ່ ຝົນຕົກໃສ່ເປື້ອນແດ່ໜ້ອຍໜຶ່ງ. ເມື່ອກີ້ ໂອ້ຍ ບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍ ຖ່າຍບໍ່ທັນ ລືມໄປ. ດຽວເອົາໃໝ່. ອັນນີ້ເສັ້ນທາງປາກຊາບຄືເກົ່າ ເຮົາເຄີຍຖ່າຍແລ້ວເທື່ອໜຶ່ງ. ປາກຊາບ ປາກຊາບເນາະ ຫຼັກ 24 ເຂົ້າມານີ້. ແລ້ວເຮົາຊິຖ່າຍສະຫຼັບກັນ ຕອນກັບມາກໍຖ່າຍຄືເບື້ອງນັ້ນ ເບິ່ງວ່າແຕ່ລະໝ່ອງເນາະ ເຂົາເຈົ້າກຳລັງສ້າງໃໝ່ແປງໃໝ່ ມັນກະຫຍຸ້ງຍາກແດ່ໜ້ອຍໜຶ່ງ. ບ່ອນດີກໍດີອີ່ຫຼີ. ທາງຕົວນີ້ເຮົາ ຕອນນີ້ເຮົາກຳລັງປິ່ນໜ້າໄປທາງກະເສດນາບົງເນາະ ຢູ່ທາງປາກຊາບຫັ້ນແຫຼະ ເຂົ້າໄປຕັ້ງແຕ່ທາງໃຫຍ່ເຂົ້າມາເນາະ ຖະໜົນ 13 ໃຕ້ເຂົ້າມານີ້ ປະມານຢູ່ 9 ຫຼັກ 10 ຫຼັກນີ້ແຫຼະ. ບໍ່ແນ່ໃຈເນາະວ່າ 9 ຫຼັກ 10 ຫຼັກໄດ້ບໍ່ ຖ້າບໍ່ຮອດກໍປະມານ 8 ຫຼັກ 7-8 ຫຼັກ. ຂີ້ຕົມ ຂີ້ຕົມ ບ້ານຂ້ອຍເອີ້ນວ່າຂີ້ຕົມ ບ້ານໄທເຈົ້າເອີ້ນວ່າຫຍັງລະ? ແຖວນີ້ເຂົາເຈົ້າເອີ້ນບ້ານຫຍັງລະ? ບໍ່ຮູ້ເນາະ. ມີສູງເຕີບ ອັນຕະລາຍເດ້ເນາະ ຄ່ອຍໄປຄ່ອຍມາເດີທາງນີ້ເດີ ເສຍຫຼັກຕົກລົງນີ້ ຫ້ວຍ ເອົາຊີວິດບໍ່ລອດ ເອົາຊີວິດລອດຍາກເລີຍເນາະ ສູງເຕີບ. ບັນຍາກາດແຖວນີ້ກໍດີ ມື້ນີ້ອາກາດກໍດີແດ່ ມັນບໍ່ຮ້ອນ. ອັນນີ້ໜ້າຈະແມ່ນທີ່ຈັດສັນ ບ້ານຈັດສັນເຂົາເຈົ້າເນາະ. ໃຜມີເງິນກໍມາຈັບຈອງໄດ້ເດີ ຖະໜົນເຂົ້າປາກຊາບເນາະ ເມືອງໄຊທານີ ນະຄອນຫຼວງວຽງຈັນນັ້ນເອງ. ນີ້ຄລິບ ມື້ນີ້ກໍປີ ວັນທີ 24 ເດືອນ 4 ປີ 2026. ເຫັນແຕ່ກົ້ນລົດຄັນນີ້ເນາະ ບໍ່ເຫັນອີ່ຫຍັງ. ນີ້ເຂົ້າສູ່ຄຸ້ມຄ້າງແລ້ວພີ່ນ້ອງເອີຍ ລົດມາລົງໂຄງເຄງລະ. ຝົນມັນຕົກກໍເລີຍເຮັດໃຫ້ທາງເພ. ດີຄືກັນເນາະ ເຂົາເຈົ້າກໍເຮັດໃໝ່. ແບບຢູ່ບ້ານນອກເຮົາເລີຍນະ ແຕ່ວ່າກໍດີກວ່າຢູ່ບ້ານນອກເຮົາແຫຼະເນາະ ເຂົາເຈົ້າປູນ ເຂົາເຮັດທາງຄອນກຣີດ ແຕ່ບ້ານນອກເຮົາບໍ່ມີເລີຍ ເປັນກ້ວຍແດງ. ເຫັນແຕ່ລົດຄັນນີ້ບໍ່? ໄປກັນຕໍ່ ໄປກັນຕໍ່. ມາເຫັນບ້ານເມືອງແຖວນີ້ ເຮືອນຊານບ້ານຊ່ອງຄົນເນາະ ພໍ່ແມ່ພີ່ນ້ອງປະຊາຊົນ ຄິດຮອດບ້ານເດີ ຄືກັນເດີ. ຄືຢູ່ບ້ານເດີ ມີທົ່ງໄຮ່ທົ່ງນາ ມີງົວມີຄວາຍ. ຄືກັນກັບຢູ່ບ້ານນອກເຮົາເລີຍ. ເອົາ ຖ່າຍມາກໍດົນເຕີບແລ້ວເນາະ ຂອບອົກຂອບໃຈພີ່ນ້ອງເດີ ຮັບຊົມ ຝາກຕິດຕາມແດ່ເຈົ້າ ຂອບໃຈຫຼາຍໆ ຈົບຄລິບກ່ອນ.